ເພາະງານສ້າງສາສະນະວັດຖຸ ຟັງທຳມະຂອງປູ່ສັງກະລາດປະເທດລາວ ໄດ້ກ່າວຍ້ອງຍໍວ່າ ໄດ້ບຸນຫຼາຍທີ່ສຸດ ໜຶ່ງ ສິນ ສອງ ພະທາດເຈດີ ອັນນີ້ຍອດສູງສຸດ. ໄດ້ຍິນຫຼວງປູ່ໄດ້ກ່າວເມື່ອກີ້ນີ້ວ່າ ເປັນພະທາດທີ່ສອນມະນຸດ ສອນທຳໃຫ້ມະນຸດໃຫ້ເປັນຄົນດີ ເປັນຄົນມີສິນມີທຳ ສອນມະນຸດໃຫ້ຢູ່ຮ່ວມກັນຢ່າງມີຄວາມສຸກ ສອນໂລກນີ້ໃຫ້ມັນມີສັນຕິພາບສັນຕິສຸກ. ນີ້ຄວາມປາດຖະໜາຂອງພະພຸດທະເຈົ້າ ຄວາມປາດຖະໜາຂອງພະສົງພະເຈົ້າ ໃນຍຸກໃດກໍຕາມ. ເພາະສະນັ້ນ ຫຼວງປູ່ໄດ້ມາໃນທີ່ນີ້ ຖືວ່າໄດ້ນຳຄວາມອົບອຸ່ນ ໄດ້ນຳຄວາມເມດຕາກະລຸນາ ໄດ້ນຳບຸນກອງໃຫຍ່ໆມາຝາກ ກໍຂໍໃຫ້ອອກຕົນຍາດໂຍມທັງຫຼາຍ ຈົ່ງໄດ້ພ້ອມກັນໂອບອຸ້ມເນາະ. ອາດຕະມາຊື່ນໃຈດີໃຈ ກໍຂໍໃຫ້ຫຼວງປູ່ມີອາຍຸໝັ້ນຍືນ ສາທຸ ໃຫ້ພຸດທະສາສະໜາ ສາທຸ ໂມທະນາບຸນນຳກັນເດີ ສາທຸ.